ມາຫາເພິ່ນອີກຄັ້ງເນາະພີ່ນ້ອງເນາະ ເລື່ອງທີ່ບ້ານຫັ້ນແຫຼະພີ່ນ້ອງເອີຍ. ເພາະວ່າຕາມທີ່ບ່າວໂກ້ຮູ້ມາ ເພາະວ່າບ່າວຕຽງເພິ່ນກະຊື້ດິນບໍ່ ແມ່ນບໍ່ເນາະ? ໂດຍ. ລາວຊື້ດິນຢູ່ໃສຫັ້ນ? ຢູ່ເທິງຫັ້ນ. ໝ່ອງເຂົາເລື່ອຍຫັ້ນບໍ່? ໂດຍ. ໂອ້ ບັດນີ້ໝ່ອງເຈົ້າຢູ່ໝ່ອງນີ້ນີ້ ເປັນດິນຂອງໃຜບັດນີ້? ຂອງພໍ່ເຖົ້າ. ຂອງພໍ່ເຖົ້າ. ກໍຫັ້ນ. ໂອ້ ຂອງພໍ່ເຖົ້າຢູ່ເຮືອນກ່ອນນີ້ບໍ່? ໂດຍ. ບັດນີ້ຢູ່ໃນເຮືອນຫຼັງນີ້ນີ້ ທັງໝົດນີ້ຈັກຄົນ? ຢູ່ໃນເຮືອນຫຼັງໂຕນີ້ນີ້? ເກົ້າ. ເກົ້າຄົນ. ມີໃຜແດ່ເນາະ? ມີພໍ່ເຖົ້າ ແມ່ເຖົ້າ. ພໍ່ເຖົ້າ ແມ່ເຖົ້າ. ບໍ່ໄລ່ນຳແມ່ຂ້ອຍກະແປດ. ບໍ່ ເອົາລວມດຽວນີ້ນະ ນ້ອງ ພວກນ້ອງຢູ່ແປດຄົນ. ມີພໍ່ເຖົ້າ ແມ່ເຖົ້າ ແລ້ວກະເຈົ້າ. ຂ້ອຍ ໂດຍ ແລະນ້ອງຜູ້ຍິງອີກ ຜູ້ຊາຍອີກ ແລະອີກຜູ້ຊາຍອີກອັນໜຶ່ງ. ອໍ ສອງຄົນຝາແຝດ. ໂອ້ ສະແດງຜູ້ນີ້ເປັນລູກຫຼ້າເນາະ. ໂດຍ. ຝາແຝດນີ້ລູກຫຼ້າເນາະ. ໂດຍ. ໂອ້ ເຫັນບໍ່ພີ່ນ້ອງ ໃນກ້ອງຈະເຫັນເນາະພີ່ນ້ອງເນາະ ໜ້າຕາລາວຄືກັນເລີຍ ສອງຄົນ. ຜູ້ໃດເກີດກ່ອນ ນ້ອງຮູ້ບໍ່? ຜູ້ນີ້ບໍ່? ໂດຍ. ຜູ້ນີ້ຊື່ຈັ່ງໃດ ຜູ້ເກີດກ່ອນ? ເຈນ ເຈ. ເຈນ ເຈ. ໂດຍ. ໂອ້ ຈັກປີແຫຼະ ນ້ອງຮູ້ບໍ່? ບໍ່. ປະມານຈັກປີ ໄດ້ບໍ່ 2 ປີ ຫຼືວ່າ 3 ປີນີ້ແຫຼະ? 5-6 ປີ. ຖືວ່າປະສົບການບໍ່ທຳມະດາພີ່ນ້ອງ. ແຕ່ວ່າຍັງເຫິງແລ້ວບໍ່ໄດ້ເລື່ອຍນີ້ ເຂົ້າມາເລື່ອຍໃໝ່ອີກ. ຖືວ່າດົນເຕີບແລ້ວລະເລີຍ. ປະມານ 2-3 ປີຢຸດເລື່ອຍ. ໂອ້ ກໍຖືວ່າກໍສົມຄວນແລ້ວເນາະ ຖືວ່າຍັງ ຖືວ່າເຮົາມີປະສົບການເນາະພີ່ນ້ອງເນາະ ມັນກະຮູ້ ເອີ້ນວ່າການໃຊ້ຈັກ ຊ່າງສະເພາະ ຕັດໄມ້ເລີຍ ໄມ້ເລີຍ ການປາດ ການຊອຍເນາະ ວ່າມັນບໍ່ໃຫ້ມັນເສຍຫາຍຫຼາຍນະພີ່ນ້ອງເນາະ ຄືໄມ້ສ່ຳນີ້ເຮົາກະບໍ່ຢາກໃຫ້ມັນເສຍຫາຍຫຼາຍ ເພາະວ່າເຮົາໄມ້ເຮົາກະເສຍດາຍພີ່ນ້ອງເນາະ ເຮົາໄປຊື້ນີ້ ໄມ້ເນື້ອອ່ອນ. ມັນກະແມ່ນຢູ່ ມັນແພງເດ້. ໂຕນີ້ເນື້ອແຂງ ເນື້ອແຂງ. ເບິ່ງອັນນີ້ກະເນື້ອແຂງກັບໂຕນັ້ນ ນັ້ນເນື້ອອ່ອນນັ້ນ ເບິ່ງຈາກອັນນີ້ກະ ໄມ້ຕີນເປັດ. ແມ່ນບໍ່? ແມ່ນ ໄມ້ຕີນເປັດ. ໂອ້ ໄມ້ຕີນເປັດໜ້າຈະອ່ອນ ໄມ້ໂຕນີ້ໜ້າຈະແຂງນີ້. ໂດຍ. ໂຕນີ້ແຂງ ເລື່ອຍນີ້ເຫັນແລ້ວ ຍົວກັບຂາວ ເຮັດໂຕນີ້ ໂຕນີ້ ໂຕຊິໄດ້ມັນນີ້. ໂຕນີ້ແບບໄມ້ໂຕນີ້ຄ້າຍໆ ຢາກແບບ ຢາກຄືໄມ້ແຕ້ ໄມ້ ໄມ້ເນື້ອແຕ້ ໄມ້ແຕ້. ເພາະອັນນີ້ມັນ ເບິ່ງ ເຮົາເບິ່ງເປືອກ ເຮົາເບິ່ງເປືອກມັນກະຮູ້ນະວ່າເນື້ອແຂງນີ້ ນີ້ ນີ້ ເນື້ອກໍຢາກຄ້າຍໆ. ໂດຍ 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 ໄມ້ແຕ້ເທົ່ານີ້ບໍ່ມີດອກ ຊິມີແຕ່ ພູຕະຢືນພຸ້ນ. ແມ່ນ. ພູ ທັງພູກະແຕ ພູຕະຢືນທາງນັ້ນ ພູຈວມ ພູຈວມຍາກນະ ພູຈວມຊິມີ ເລື່ອຍຄືກັນ ເຄີຍໄປເລື່ອຍແລ້ວຈຶ່ງຮູ້ຈັກໄມ້ແຕ້ ໄມ້ແຕ້ເຮົາເລີຍເຮັດໄມ້ ບໍ່ແມ່ນໄມ້ ແຕ່ກີ້ເຄີຍເລື່ອຍເຂົາຫຼາຍເນາະ. ແມ່ນ. ໂດຍ. ສ່ວນຫຼາຍຄັນເຮັດເຮືອນກໍຫຼາຍຫຼັງແລ້ວບໍ່? ຈັກເມັດນີ້? ໂຕນີ້ບໍ່? ໂຕນີ້ 3 ເມັດ ອັນນີ້ 3 ເມັດ. 3 ເມັດເດ້ ກະເທີນຊິຕັດສີ່ກໍບໍ່ໄດ້ ມັນແຕກ ມັນຄານີ້ເນາະ. ແມ່ນ. ແຕ່ວ່າເຮົາກໍຍັງໄດ້ໃຊ້ຫຼາຍແນວ. ໂດຍ ໂດຍ. ຍັງໄດ້ຢູ່ ມີຫຼາຍຢູ່. ບັດໂຕເທິງນີ້ມັນ 5 ບໍ່? 5 ເມັດ ຊິເຮັດອັນນັ້ນໄມ້ຄາ. ໂຕເທິງ 5 ເມັດ. ອັນນີ້ຊິເຮັດເຮືອນ 5 ຄູນ 6 ເນາະ. 5 ຄູນ 6. 5 ຄູນ 6 ໃຫ້ເຮືອນນ້ອງສາລີພີ່ນ້ອງນີ້ ຊ່າງເພິ່ນມາເລື່ອຍໄມ້. ໂຕນີ້ນີ້ກໍ ຢູ່ຫຼັງບ້ານເນາະ. 4 ເມັດ 8. ນີ້ບໍ່? ແມ່ນ. ເທິງໄມ້ແປ້ນ ແປ້ນປູເນາະ. ກັບບ່າວໜຸ່ມ 4 ເມັດ 5 ເດ້. ບໍ່ 4 ເມັດ 8 ເນາະ. ແມ່ນ. ຍັງອີກ 20 ເຊັນກໍໄດ້ 5 ເມັດແລ້ວເດ້. ມີແຕ່ມື້ອື່ນບາງທີມາ ຖ້າມາກໍຊື້ທັງແມັດນຳເດ້. ແມ່ນໆ. ເພາະແມັດມັນກໍບໍ່ມີ. ແມັດບໍ່ທັນມີມັນເດ້. ຫຼືໄປເອົານຳ ບໍ່ໄດ້ໄປເອົານຳອ້າຍຫ່ວງ. ອັນນີ້ເລື່ອຍແບບປະມານເລີຍ. ແມ່ນບໍ່? ປະມານເອົາ ປະມານເອົາ. ເຈົ້າບໍ່ໄດ້ໄປເອົານຳອ້າຍຫ່ວງບໍ່ແມັດ? ກະໄດ້ບໍ່ລະບັດນີ້? ບໍ່ ໄດ້. ເປັນຫຍັງ? ແມັດເຈົ້າບໍ່ໄດ້ໄປເອົາບໍ່ນຳອ້າຍຫ່ວງ? ບໍ່. ຕົກໜ້ອຍໜຶ່ງບໍ່ເປັນຫຍັງ. ອໍ ແມັດຄົນດຽວພີ່ນ້ອງເອີຍເນາະ ບ່າວໜຸ່ມກໍລືມແຫຼະ. ເທິງໄມ້ແປ້ນປູ ເທິງໄມ້ແປ້ນແອ້ມເລີຍເນາະ. ແມ່ນໆ. ແມັດກໍນຳເພິ່ນ ນຳເຂົາຈວນ. ເທິງໄມ້ແປ້ນປູ ເທິງໄມ້ແປ້ນແອ້ມພີ່ນ້ອງນີ້. ໂອ້ ອັນນີ້ນີ້ ອັນນີ້ນີ້ມັນຕົກຕິດໝອກແລ້ວ ແຕ່ວ່າເຮົາກໍໃຊ້ໄດ້ ຕົວຢ່າງວ່າມີບ່ອນຕໍ່ ເຮົາກໍຕັດພຽງນີ້. ແມ່ນ. ຕັດຕໍ່ ມັນມີໝ່ອງຕໍ່ເດ້. ເພາະວ່າໄມ້ນີ້ມີແຕ່ 4 ແມັດ 8 ບັດນີ້ໄມ້ຄ້າງມັນ 5 ແມັດ ຈັ່ງຊັ້ນນະ 5 ແມັດ ເຮົາປູນີ້ ມັນຕ້ອງໄດ້ຕໍ່ອີກ ແມ່ນ ມັນຕ້ອງໄດ້ຕໍ່ອີກປະມານ 20 ເຊັນ ແມ່ນ ມັນຕ້ອງມີຫາໝ່ອງຕໍ່ແລ້ວ ແມ່ນ ບັດນີ້ໄມ້ເຮົາບໍ່ໄດ້ກິບ ມັນໄດ້ໃຊ້ເບິດ ຕົວນີ້ຕ້ອງຊິໜາ 15 ອັນເນາະ ແມ່ນ ຕົວນັ້ນ 15 ໜາ 15 ໄມ້ແປ້ນ ບໍ່ ໄມ້ແປ້ນປູນີ້ນະ ພະຍານ ແຕ່ມັນຊິບໍ່ທົນໃຫ້ຕົວປູນະ ຕົວແອ້ມບໍ່ເປັນຫຍັງດອກ ໄມ້ແປ້ນເນື້ອອ່ອນນີ້ ເພາະມັນເປັນເນື້ອອ່ອນຢູ່ແລ້ວ ແຕ່ໄມ້ແປ້ນປູນີ້ຕິ ຈັກເຮັດຈັ່ງໃດແລ້ວນີ້ ມັນບໍ່ມີໄມ້ ເມື່ອມີໄມ້ ພັກແລ້ວຕິ ຍັງຊິຊອຍຕົວນີ້ ຍັງຊອຍຕົ້ນນັ້ນໜຶ່ງບໍ່ຫັ້ນ ແມ່ນ ໂອ້ ວ້າ ນີ້ກໍເປັນຊ່າງທີ່ວ່າເຂົາເຈົ້າຈະ ອັນນີ້ເຮັດເຮືອນນ້ອງສາລີເນາະ ພີ່ນ້ອງເນາະ ຊ່າງເພິ່ນ ຕົ້ນເຕີບບໍ່ ເຂົາໄປຊື້ ນ້ອງມາພັກເລີຍ ຄິດວ່າງຽບເນາະ ພັກເລີຍ ຈັກເປັນຈັ່ງໃດເນາະ ຕົວນີ້ຊອຍເບິ່ງ ຕົວນີ້ ໄມ້ເນື້ອແຂງ ອໍ ບໍ່ໄດ້ຄອບບໍ່ ເຈົ້າກິນເຈົ້າທານ ພໍ່ເຖົ້າເອີຍ ພໍແລ້ວ ຄອບແລ້ວບໍ່ ອໍ ເຈົ້າ ຂຶ້ນມາເຖິງ ດຶງວາວເລີຍບໍ່ ອັດຕົວມັນລົມ ເຂົາເຈັດເຈົ້າ ຈັກຍັງໃໝ່ຢູ່ເນາະ ຍັງໃໝ່ຢູ່ ສີດ ເຂົາເຈັດເດີ ບໍ່ເຈັດບອດບໍ່ ຢ້ານເບົານົງ ສົງໄສຢາກພັກງານແລ້ວຈັກ ໃສ່ແລ້ວນ້ຳມັນ ສ້າງລືມບໍ່ຈັກ ເບິ່ງກ່ອນພີ່ນ້ອງເອີຍ ເພິ່ນສັ່ງເຕີມນ້ຳມັນບໍ່ຈັກ ນ້ຳມັນດີນເນາະ ມີຢູ່ ໄດ້ຢູ່ ຈະໄດ້ເນາະ ບໍ່ຕິດ ມັນພັກດົນບໍ່ຈັກ ເມື່ອຍ ແຕ່ເຊົ້າເນາະ ແຕ່ເຊົ້າ ແຕ່ເຊົ້າ ແຕ່ 9 ໂມງ ຈັກກໍເມື່ອຍ ຈັກພັກ ຄົນເຮົາຍັງເມື່ອຍເນາະ ໂດຍ ແຕ່ວ່າທາງນັ້ນຍັງຊິຕັດອີກເນາະທ່ານ ແມ່ນ ເຂົາຍັງຊິຕັດອີກເບື້ອງໜ້າຫັ້ນ ຕັດຍາກ ຕັດໂຕລົ້ມຫັ້ນບໍ່ ຫຼືວ່າໂຕ ຕັດເບິດເລີຍ ເບິດເລີຍ ແມ່ນ ອໍ ເຮັດເຮືອນຕັດໝົດ ເພາະວ່າແຖວນີ້ກະມີສາມສີ່ຕົ້ນເທົ່ານັ້ນ ໄມ້ໃຫຍ່ ແຖວນັ້ນກະບໍ່ມີ ເຫັນບໍ່? ເພາະວ່າຍັງແຕ່ໄມ້ໃຫຍ່ ໄມ້ໃຫຍ່ເບື້ອງນີ້ນີ້ ແຖວນັ້ນກະບໍ່ມີ ບໍ່ເຫັນນະ ຕັດເລີຍ ຕັດແລ້ວ ຕັດແລ້ວ. ໄປ ລາວຊອຍກ່ອນພີ່ນ້ອງ ລາວຊິຊອຍເນາະພີ່ນ້ອງເນາະ. ໄມ້ມັນເນື້ອໃຫຍ່ເນື້ອແຂງເນື້ອໜາ ຢ່າງໂຕກໍບໍ່ເຂົ້າ ບາຈັກມັນກໍນ້ອຍ. ເນາະ ພີ່ນ້ອງເນາະ ນີ້ກໍເປັນຊ່າງທີ່ວ່າເຂົາເຈົ້າເລື່ອຍໄມ້ ພື່ອເຮັດບ້ານໃຫ້ນ້ອງສາລີເນາະພີ່ນ້ອງເນາະ ນ້ອງສາລີທີ່ວ່າເຮົາຖ່າຍໃນມື້ວານນີ້ເນາະພີ່ນ້ອງເນາະ. ແລ້ວກະເພາະວ່ານີ້ມື້ກ່ອນນີ້ມີທີມງານສາຍບຸນເນາະ ບ່າວຕຽງທອງເນາະ ເພິ່ນມາ ແລ້ວກະມາທາງບ້ານທົ່ງຫວາຍເນາະ ເພາະວ່ານ້ອງສາລີນີ້ເອງກໍຢູ່ບ້ານທົ່ງຫວາຍເນາະພີ່ນ້ອງເນາະ. ພໍດີນ້ອງສາລີກໍເປັນລູກກຳພ້າກຳພ້ອຍເນາະ ພໍ່ແມ່ແຕກແຍກກັນເນາະ ປະກັນລຽບຮ້ອຍເນາະພີ່ນ້ອງເນາະ. ພໍ່ຂອງນ້ອງສາລີກໍເປັນຄົນບ້ານທາງສະຫວັນນະເຂດເນາະພີ່ນ້ອງເນາະ ແລ້ວກໍຊື່ວ່າຕຸ້ຍເນາະ ຊື່ວ່າເຖົ້າຕຸ້ຍເນາະ. ແລ້ວກໍແມ່ນ້ອງສາລີນີ້ກໍຢູ່ບ້ານທົ່ງຫວາຍນີ້ເອງເນາະພີ່ນ້ອງ ແຕ່ຕອນນີ້ເຂົາເຈົ້າແຍກປະກັນລຽບຮ້ອຍແລ້ວ ກໍພໍດີຕ່າງຄົນຕ່າງໄປເນາະພີ່ນ້ອງເນາະ. ເພາະວ່າແມ່ນ້ອງສາລີເອງກໍພຸ້ນເມືອວຽງພຸ້ນແຫຼະ ແຕ່ເພິ່ນກໍຝາກເງິນມາຢູ່ເນາະ ເງິນມາຢູ່ ຝາກເງິນມາໃຫ້ນ້ອງສາລີຢູ່ເນາະພີ່ນ້ອງເນາະ. ຕອນນີ້ທີມງານສາຍບຸນເນາະ ເພິ່ນກໍໄດ້ຊື້ທີ່ດິນໃຫ້ນ້ອງສາລີ ແລ້ວກໍພ້ອມສ້າງບ້ານໃໝ່ໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ເລື່ອງຄ່າສ້າງເພິ່ນເວົ້າລຽບຮ້ອຍແລ້ວເນາະ ກັບຊ່າງ ເພາະວ່າບ່າວຕຽງທອງເພິ່ນເວົ້າກັບຊ່າງລຽບຮ້ອຍເນາະພີ່ນ້ອງເນາະ. ມື້ນີ້ບ່າວໂກ ແລ້ວກະບ່າວນົງ ແລ້ວກະບ່າວລີ ບ່າວຍາວ ບ່າວເຈັບ ກໍມາຕິດຕາມການເຄື່ອນໄຫວຂອງຊ່າງເພິ່ນເນາະພີ່ນ້ອງເນາະ ວ່າເຂົາເຈົ້າເຮັດໄປຮອດໃສແລ້ວເນາະ. ມາເບິ່ງເຄື່ອນໄຫວຂອງຊ່າງເນາະ ວ່າເຂົາເຈົ້າເຮັດຮອດໃສ ໄປຮອດໃສແລ້ວເນາະ ຮອດຂັ້ນຕອນໃດແລ້ວເນາະພີ່ນ້ອງເນາະ. ແຕ່ວ່າມື້ອື່ນນີ້ໄດ້ຍິນຂ່າວວ່າບ່າວຕຽງທອງເພິ່ນຊິມາ ລົງມາໃຕ້ອີກເນາະພີ່ນ້ອງເນາະ. ເພິ່ນກໍຊິໄປພຸ້ນ ທາງເມືອງກະລຶມພຸ້ນແຫຼະພີ່ນ້ອງເອີຍ. ເພາະວ່າທາງນັ້ນຖືກໄຟໄໝ້ເນາະພີ່ນ້ອງເນາະ ທາງບ້ານຕຸ້ຍເນາະ ບ້ານລຸຍເນາະ ຕາມທີ່ບ່າວໂກຈື່ໄດ້ແມ່ນວ່າບ້ານລຸຍ ບ້ານລຸຍພີ່ນ້ອງເອີຍ. ທາງບ້ານລຸຍ ເມືອງກະລຶມ ແຂວງເຊກອງເນາະພີ່ນ້ອງເນາະ ລາວໃຕ້ເຮົາ. ເພາະວ່າບ່າວຕຽງທອງເພິ່ນກໍໄດ້ຊື້ເຂົ້າສານປະມານ 10 ຫຼືວ່າ 50 ສອບນີ້ແຫຼະເນາະ ຕາມທີ່ບ່າວໂກຮູ້ມາເນາະພີ່ນ້ອງເນາະ. ຖ້າຜູ້ໃດເຫັນຄລິບບ່າວຕຽງທອງກໍຊິໄດ້ຮູ້ເນາະພີ່ນ້ອງເນາະ ເພິ່ນກໍໄດ້ລົງຊ່ອງເພິ່ນແລ້ວເນາະພີ່ນ້ອງນີ້. ໂທ້ ມື້ອື່ນເນາະ ປະມານ 4 ສວຍໆພຸ້ນແຫຼະພີ່ນ້ອງເອີຍ ພວກເຮົາຊິໄດ້ເດີນທາງທາງເມືອງກະລຶມເນາະ ໄປຕິດຕາມ ເພາະວ່າຖືກອຸກະທົບໄຟໄໝ້ເນາະ ອັກຄີໄຟໄໝ້ ໄຟໄໝ້ເຮືອນຊານບ້ານປະຊາຊົນເນາະພີ່ນ້ອງເນາະ. ປາໂທ້ ໄຟໄໝ້ເບິດ ທັງໝົດກໍມີຢູ່ 36 ຫຼັງຄາເຮືອນພີ່ນ້ອງ 36 ຫຼັງຄາເຮືອນ ແຕ່ຫຼັງໜຶ່ງເນາະ ຖືວ່າບໍ່ໄຟໄໝ້ເນາະພີ່ນ້ອງເນາະ. ເຫຼືອນັ້ນໄຟໄໝ້ເບິດພີ່ນ້ອງເອີຍ. ປາໂທ້ ໜ້າສົງສານອີ່ຫຼີເນາະ ທາງເມືອງກະລຶມເຮົາ. ໂອເຄພີ່ນ້ອງ ມື້ອື່ນກະລໍລຸ້ນນຳກັນເນາະ ວ່າພວກເຮົາຊິໄດ້ໄປຈັກໂມງ ກະຢ່າລືມຕິດຕາມເນາະພີ່ນ້ອງເນາະ. ຕອນນີ້ບ່າວໂກກຳລັງຊິຍ່າງໄປຫານ້ອງສາລີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງນ້ອງສາລີ ນີ້ທາງໄປນີ້ ໂອ້ຍ ຈົນຕື່ນໝົດເລີຍ. ໂອ້ຍ ຕື່ນໝົດຜູ້ສາວບັດນີ້ ຮະ ກໍບໍ່ໄດ້ກິນພະໝາດ. ບໍ່ໄດ້ກິນນະ. ສະບາຍດີ ສະບາຍດີ ໄປໃສເບິດນີ້? ຮະ ຫາຍເບິດແລ້ວ ເດັກນ້ອຍເອົາໄປ ເດັກນ້ອຍ ໂອ້ຍ ເຫຼືອແຕ່ແຈ່ວ ແຈ່ວບໍ່ເຫຼືອເລີຍບາດນີ້ນີ້. ໄວ້ເລີຍ ໄປເບິດແລ້ວບາດນີ້ ໄປເບິດແລ້ວ. ເຂົາໄປໃສລະ? ຈັ່ງວ່າໄປສຳພາດຄອບຄົວນີ້ແຫຼະ. ໂອ້ ລາວຍັງຢູ່ລຸ່ມບໍ່? ນ້ອງສາລີບໍ່? ແມ່ນ ແມ່ນໆ. ອໍ ດຽວເຮົາຍ່າງໄປຫາເຮືອນ ຫຼືວ່າໄປຫານ້ອງສາລີກ່ອນເນາະພີ່ນ້ອງເນາະ. ໄປ ນີ້ແຫຼະເສັ້ນທາງເຂົ້າບ້ານນ້ອງ. ສະບາຍດີເນາະ. ໂດຍ ສະບາຍດີເບິດສູ່ຄົນເດີ. ມື້ນີ້ເນາະ ທ່ານຜູ້ຊົມເນາະ ມື້ນີ້ກໍບ່າວໂກມາຫານ້ອງສາລີເນາະ ແມ່ນບໍ່? ໂດຍ ນ້ອງສາລີຄືເກົ່າພີ່ນ້ອງເອີຍ. ຫຼັງຈາກທີ່ວ່າມື້ວານນີ້ເຮົາມາຫາເພິ່ນເທື່ອໜຶ່ງ ມື້ນີ້ເຮົາກະມາຫາເພິ່ນອີກຄັ້ງເນາະພີ່ນ້ອງເນາະ ເລື່ອງທີ່ບ້ານຫັ້ນແຫຼະພີ່ນ້ອງເອີຍ. ເພາະວ່າຕາມທີ່ບ່າວໂກຮູ້ມາ ເພາະວ່າບ່າວຕຽງເພິ່ນກະຊື້ດິນບໍ່ ແມ່ນບໍ່ເນາະ? ໂດຍ ລາວຊື້ດິນຢູ່ໃສຫັ້ນ? ຢູ່ເທິງຫັ້ນ. ໝ່ອງເຂົາເລື່ອຍຫັ້ນບໍ່? ໂດຍ. ໂອ້ ບັດນີ້ໝ່ອງເຈົ້າຢູ່ໝ່ອງນີ້ນີ້ ເປັນດິນຂອງໃຜບັດນີ້? ຂອງພໍ່ເຖົ້າ. ຂອງພໍ່ເຖົ້າ ກໍຫັ້ນ. ໂອ້ ຂອງພໍ່ເຖົ້າຢູ່ເຮືອນກໍນີ້ບໍ? ໂດຍ. ໂອ້ ບັດນີ້ບ່າວຕຽງເພິ່ນກະຊື້ດິນເນາະ. ໂດຍ. ເພິ່ນຊື້ເທົ່າໃດຫັ້ນເນາະ? 18. 18 ລ້ານ. ໂດຍ. ນ້ອງຮູ້ຈັກບໍ່ ປະມານຈັກແມັດຫາຈັກແມັດ? 15 ຄູນ 15. 15 ຄູນ 15. ໂດຍ. ໂອ້ 15 ຄູນ 15 ເນາະ. ເອົາ ດິນຫັ້ນ ດິນພີ່ນ້ອງບໍ່ ຫຼືວ່າບໍ່ແມ່ນ? ບໍ່. ຄົນໃນບ້ານນີ້ບໍ? ໂດຍ ແຕ່ລາວກໍອີ່ຕົນພວກຂ້ອຍຄືກັນ ກໍຊ່ອຍໆກັນ ກໍຂາຍ 18. ທຳອິດລາວຮ້ອງເທົ່າໃດຫັ້ນ ທຳອິດ? ກໍບໍ່ໄດ້ຮ້ອງ. ແບບ ແຕ່ວ່າ ທຳອິດລາວວ່າ ແພງດິນ. ອໍ ບັດນີ້ຢູ່ບ່ອນນັ້ນ ບ່ອນນາລະບໍ ຫຼືວ່າໝ່ອງເຂົາເລື່ອຍຫັ້ນເລີຍ? ໝ່ອງເຂົາເລື່ອຍຫັ້ນ. ໂອ້ ບັດໄຟຟືນເດ້ບັດນີ້ ຊິຕໍ່ຈັ່ງໃດອີກ? ເຂົາເວົ້າລະບໍ່ເລື່ອງນັ້ນ? ໄຟບໍ? ເລື່ອງໄຟ ເລື່ອງໄຟຟ້າ. ໄຟເອົານຳພໍ່ເຖົ້າຢູ່ຫັ້ນຄືກັນ ເຮືອນກໍ. ອໍ ແລ້ວກໍຕໍ່ໄປຫັ້ນລະເນາະ. ໂດຍ. ອໍ ພໍ່ເຖົ້າອັນ ອີຫຍັງ ເອື້ອຍຂອງອັນນັ້ນ ອີຫຍັງແຫຼະ ອ້າຍບໍ? ອ້າຍຂອງແມ່ເຈົ້າບໍ ຫຼືວ່າອີຫຍັງ? ຂ້ອຍລືມລະ. ນ້ອງ. ນ້ອງບໍ? ນ້ອງຂອງແມ່ເຖົ້າຂ້ອຍ. ໂອ້. ເປັນແມ່ເຖົ້າກັບແມ່ເຖົ້າຂ້ອຍ ເປັນເນາະ ອັນ ແມ່ເຖົ້າຂ້ອຍເປັນເອື້ອຍ. ອໍ ແມ່ເຖົ້າຢູ່ຫັ້ນເປັນນ້ອງ. ອໍ ເຂົ້າໃຈແລ້ວ. ມື້ນັ້ນບ່າວຕຽງມາກະໄດ້ຂຸດນ້ຳສ້າງເນາະ. ໂດຍ. ໄດ້ຂຸດນ້ຳສ້າງ ຈັກຄົນເຂົ້າມາຂຸດຫັ້ນ? ກະມີບ່າວຕູນ ບ່າວອານົງ ບ່າວຕຽງ ບ່າວເຈັບ ບ່າວເມກ ເປັນຜູ້ຈັບກ້ອງ. ອໍ ບ່າວເມກເນາະ. ໂດຍ. ນີ້ເນາະ ອັນນັ້ນ ບັດນີ້ເລື່ອງຊ່າງ ນ້ອງກໍຮູ້ບໍ່ວ່າເຂົາຈ້າງຊ່າງຫັ້ນວ່າເຮັດເລື່ອຍໄມ້ຫັ້ນນະ ເຮັດເຮືອນຫັ້ນ ເທົ່າໃດ ຮູ້ບໍ່? ອັນນັ້ນນະນ້ອງບໍ່ຮູ້. ຜູ້ໃຫຍ່ເປັນຜູ້ເວົ້າ. ຜູ້ໃຫຍ່ເພິ່ນເປັນຜູ້ເວົ້າ. ໂດຍ. ອໍ ເລື່ອງເຮັດເຮືອນຫັ້ນເນາະ. ໂດຍ. ເລື່ອງເຮັດເຮືອນນ້ອງລາວບໍ່ຮູ້ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະມີທີ່ຢູ່ ເພາະວ່າຢູ່ດິນໝ່ອງນີ້ເປັນດິນຂອງພໍ່ເຖົ້າເນາະ ແມ່ນບໍ່? ໂດຍ. ດິນຂອງພໍ່ເຖົ້າ ແລ້ວວັນນີ້ຫັ້ນມີຜູ້ໃຫຍ່ໃຈດີເພິ່ນເນາະ ເພິ່ນຊື້ດິນເນາະ ແມ່ນບໍ່? ໂດຍ. ເພິ່ນຊື້ດິນທາງບ່າວຕຽງ ເພິ່ນຝາກເງິນມາໃຫ້ບ່າວຕຽງທອງ ເພິ່ນຊື້ດິນໃຫ້ນ້ອງເພິ່ນເນາະ ຢູ່ບ້ານນີ້ແຫຼະ ເພາະຫ່າງຈາກນີ້ກໍບໍ່ໄກດອກພີ່ນ້ອງ ໝ່ອງເຂົາເລື່ອຍ ຂ້ອຍຫາກະໄປເມື່ອກີ້ນີ້ ໄປເບິ່ງເມື່ອກີ້ນີ້. ແລະຄວາມຮູ້ສຶກນ້ອງເດ້ ຕອນນີ້ ຫຼັງຈາກທີ່ວ່າບ່າວຕຽງເພິ່ນມາຢາມແລ້ວ ມາຊື້ດິນແລ້ວ ຄວາມຮູ້ສຶກນ້ອງເປັນຈັ່ງໃດ? ກະດີອົກດີໃຈທີ່ມີອ້າຍ ອັນ ນ້າບ່າວຕຽງມາຊ່ອຍຊື້ດິນໃຫ້ນ້ອງ ຄັນບໍ່ມີນ້າບ່າວກໍ ນ້ອງກໍຄົງຊິບໍ່ໄດ້ດິນດອກ. ໂດຍ ໂດຍ ວັນນີ້ອ້າຍຖາມວ່າ ແບບວ່າພໍ່ນ້ອງອີ່ຫຍັງຫັ້ນ ນ້ອງເຄີຍເຫັນບໍ່ ຫຼືວ່າບໍ່ເຄີຍເຫັນເລີຍ? ບໍ່. ບໍ່ເຄີຍເຫັນໜ້າເລີຍ? ໂດຍ. ອໍ ພີ່ນ້ອງເອີຍ ເຮົາກໍບໍ່ເຄີຍເຫັນໜ້າພໍ່ເນາະ. ໂດຍ. ສະແດງວ່າພໍ່ປະກັບແມ່ເຈົ້າແຕ່ຍັງນ້ອຍໆພຸ້ນແຫຼະເນາະ. ໂດຍ. ໂທ້ ບັດນີ້ ອັນນັ້ນແມ່ເຈົ້າເດ ແມ່ເຈົ້າກໍໂທມາຢູ່ບໍ່? ໂທ. ໂທມາຢູ່. ກໍຍັງຕິດຕໍ່ຢູ່ ແມ່ຂຶ້ນເຮັດວຽກ. ອໍ ເຮັດວຽກຢູ່ວຽງ. ຢູ່ວຽງຈັນພຸ້ນ. ໂດຍ ຫາເງິນ. ເພິ່ນຝາກເດືອນລະເທົ່າໃດ? ເພິ່ນຝາກມາໃຫ້ນ້ອງ? ກະເດືອນ 2 ລ້ານ ປະມານນັ້ນແຫຼະ. ເດືອນໜຶ່ງ 2 ລ້ານ. ໂດຍ. ໂອ້ 2 ລ້ານກະຕົກເງິນໄທຢູ່ປະມານຢູ່ 4,000 ບາດເນາະ ແມ່ນ້ອງເນາະ. ໂດຍ. ຖ້າວ່າເງິນ USA ກະປະມານ 100 ໂດລານັ້ນພີ່ນ້ອງເອີຍ. ອໍ ເພິ່ນຝາກມາໃຫ້ນ້ອງໃຊ້ ເພາະວ່ານ້ອງກໍຍັງລ້ຽງນ້ອງອີກເນາະ ແມ່ນບໍ່? ໂດຍ. ແມ່ຝາກນັ້ນລະໄປຊື້ເຂົ້າກິນ. ຄັນບໍ່ມີທາງແມ່ກໍແມ່ຊື້ໃຫ້ຕົວເອງ ແບບວ່າບໍ່ມີເງິນຄືກັນ. ບັດນີ້ນ້ອງກໍຢູ່ນຳຍ່າເນາະ ຢູ່ນີ້ເນາະ ນຳແມ່ເຖົ້າເນາະ. ໂດຍ. ບັດນີ້ພວກແມ່ເຖົ້ານ້ອງກໍໄປເຮັດຮົ້ວເຮັດສວນຢູ່ບໍ່ທາງນີ້? ກະເຮັດ ແຕ່ວ່າດິນບໍ່ຫຼາຍ. ໂອ້ ມີແຕ່ ແບບວ່າໄຮ່ເດ້ ໄຮ່ອີ່ຫຍັງກໍເຮັດໄດ້ບໍ່? ຄັນມີດິນກໍເຮັດ ແຕ່ວ່າບໍ່ມີດິນ ເລີຍເຮັດບໍ່ໄດ້. ມີແຕ່ປູກມັນ. ອໍ ມີແຕ່ປູກມັນເນາະ. ໂດຍ. ປູກມັນຕົ້ນ ເພາະວ່າມັນຕົ້ນທາງນີ້ຊ່ວງນີ້ກໍບໍ່ແພງເນາະ. ໂດຍ. ເພາະວ່າຊ່ວງນີ້ກໍມັນຕົ້ນກໍລາຄາມັນຕ່ຳພີ່ນ້ອງເອີຍ ລາຄາເບິ່ງນີ້. ແຕ່ວ່າທາງແມ່ນີ້ກໍຍັງຕິດຕໍ່ຫານ້ອງຢູ່ເນາະ. ໂດຍ. ເພິ່ນຍັງຕິດຕໍ່ຢູ່. ບັດພໍ່ນີ້ບໍ່ຮູ້ເລີຍເນາະ. ໂດຍ ບໍ່ຮູ້ເລີຍ. ບໍ່ຮູ້ສາເຫດເປັນຈັ່ງໃດເລີຍພີ່ນ້ອງ. ນ້ອງເຈົ້າ ຫຼັງຈາກເຈົ້ານີ້ມີຝາແຝດນີ້ແມ່ນບໍ່? ໂດຍ ຕົວນ້ອຍ. ຜູ້ນັ້ນບໍ່? ແມ່ນ. ໂດຍ. ຜູ້ນີ້ບໍ່ ຝາແຝດ? ໂດຍ. ໂອ້ ໂທ້ ເພິ່ນຍັງເປັນຝາແຝດພີ່ນ້ອງ. ທັງໝົດຈັກຄົນນ້ອງເຈົ້າ? ຫ້າ. ຫ້າຄົນ? ໂດຍ. ອໍ ໂທ້ ຫ້າຄົນພຸ້ນ. ໂດຍ. ບັດນີ້ນ້ອງມາລ້ຽງເນາະ. ໂດຍ. ສະແດງວ່າຢູ່ໃນເຮືອນຫຼັງນີ້ນີ້ ທັງໝົດນີ້ຈັກຄົນ? ຢູ່ໃນເຮືອນຫຼັງໂຕນີ້ນີ້? ເກົ້າ. ເກົ້າຄົນ. ໂດຍ. ມີໃຜແດ່ນ້ອງ? ມີພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າ. ບໍ່ໄລ່ນຳແມ່ຂ້ອຍກະແປດ. ບໍ່ ເອົາລວມດຽວນີ້ນະ ນ້ອງ ພວກນ້ອງຢູ່ແປດຄົນ. ມີພໍ່ເຖົ້າ ແມ່ເຖົ້າ ແລ້ວກໍເຈົ້າ. ຂ້ອຍ ໂດຍ ແລະນ້ອງຜູ້ຍິງອີກ ຜູ້ຊາຍອີກ ແລະອີກຜູ້ຊາຍອີກອັນໜຶ່ງ. ອໍ ສອງຄົນຝາແຝດ. ໂອ້ ສະແດງວ່າຜູ້ນີ້ເປັນລູກຫຼ້າເນາະ. ໂດຍ. ຝາແຝດນີ້ລູກຫຼ້າເນາະ. ໂດຍ. ໂອ້ ເອີ້ນມານີ້ວ່າຫັ້ນ. ມານີ້ໄວ້. ນີ້ພີ່ນ້ອງນີ້ ລູກບັກທຽມ. ນີ້ຝາແຝດພີ່ນ້ອງ ພີ່ເຫັນບໍ່? ໜ້າຕາຍັງຄືກັນ. ໂອ້ ວ້າ ຍັງຄືກັນແນ່ໜ້າຕານີ້. ເຫັນບໍ່ພີ່ນ້ອງ ໃນກ້ອງຈະເຫັນເນາະພີ່ນ້ອງເນາະ ໜ້າຕາລາວຄືກັນເລີຍ ສອງຄົນ. ຜູ້ໃດເກີດກ່ອນ ນ້ອງຮູ້ບໍ່? ຜູ້ນີ້. ຜູ້ນີ້ບໍ່? ໂດຍ. ຜູ້ນີ້ຊື່ຈັ່ງໃດ ຜູ້ເກີດກ່ອນ? ເຈນ ເຈ. ເຈນ ເຈ. ໂດຍ. ໂອ້ ຈັກປີແຫຼະ ນ້ອງຮູ້ບໍ່? ບໍ່. ວ່າຈັກປີ ໄດ້ບໍ່ 2 ປີ ຫຼືວ່າ 3 ປີນີ້ແຫຼະ? ຊິປະມານນັ້ນແຫຼະ ປະມານ ເປັນຕາແພງພີ່ນ້ອງເອີຍ ແຕ່ອີ່ຕົນເດ້ພຸ້ນນະ ໜ້າຕາດຳໆຄືເຮົາເນາະພີ່ນ້ອງເນາະ. ຄິດເຫັນແຕ່ວ່າຕອນຍັງນ້ອຍ ບ່າວໂກກັນຄືກັນພີ່ນ້ອງເອີຍ. ອໍ ໂທ້ ຍັງນ້ອຍໆ ເຈກັບເຈມເນາະ ແມ່ນບໍ່? ເຈນ ເຈ. ເຈນກັບເຈ. ໂດຍ. ອໍ ຕອນນີ້ຍັງບໍ່ທັນຮູ້ຄວາມອີ່ຫຍັງພີ່ນ້ອງເອີຍ. ໂທ້ ອັນນີ້ເນາະ ໂຕນີ້ນີ້ ເຮົາເວົ້າແບບລາວໆຫັ້ນເດີ ຄືອ້າຍເຫັນມານີ້ ແຕ່ລະ ມັນມີແຕ່ລະທ້ອງຖິ່ນເນາະ ໂຕນີ້ນະ. ໂດຍ. ມັນມີແຕ່ລະທ້ອງຖິ່ນ ບາງທີພໍ່ແມ່ກໍປະກັນອີ່ຫຍັງຫັ້ນນະ ຄືນ້ອງສອງຄົນນີ້ ນ້ອງຂອງນ້ອງນີ້ນະ ສົມມຸດວ່າມີຄົນມາລ້ຽງ ຂໍມາລ້ຽງແບບຄົນລາວຫັ້ນນະ ຂໍມາລ້ຽງ ຢາກເອົາໄປລ້ຽງນຳຫັ້ນແຫຼະ ໂຕນີ້ນີ້ມັນຂຶ້ນກັບພໍ່ແມ່ ບາງທີນ້ອງຊິໃຫ້ບໍ່ ສົມມຸດວ່າຫັ້ນນະ? ບໍ່ ນ້ອງກໍລ້ຽງໄດ້ ນ້ອງບໍ່ໃຫ້. ຄັນວ່າຊິໃຫ້ຜູ້ອື່ນລ້ຽງກໍບໍ່ໄດ້. ບໍ່ແມ່ນວ່າເຮົາຊິໄປທຳລາຍອີ່ຫຍັງໃດ ເຮົາຢາກຂໍໄປປັ້ນ ໄປລ້ຽງ ໄປດູແລຕໍ່ຫັ້ນນະ. ໂດຍ ກໍຮູ້ນະບ່າວ ແຕ່ວ່າກະຄັນວ່າຊິໃຫ້ຜູ້ອື່ນໄປເອົາໄປລ້ຽງ ນ້ອງກໍຄິດຮອດນ້ອງຄືກັນ ວ່າຊັ້ນ ນ້ອງຢາກລ້ຽງເອງ. ເພາະລ້ຽງແຕ່ຍັງນ້ອຍເນາະ. ໂດຍ. ບາງຄົນຄືທາງບ້ານອ້າຍເດ້ ທາງບ້ານອ້າຍ. ໂດຍ. ເພາະວ່າຄືເຂົາຫັ້ນໄດ້ລູກຝາແຝດນະ ບັດນີ້ຫັ້ນຄົນໃນບ້ານຫັ້ນແຫຼະ ບໍ່ແມ່ນຄົນອື່ນເດ້ ຄົນໃນບ້ານນີ້ແຫຼະ ຂໍລ້ຽງຕໍ່ຫັ້ນນະ ຈະຂໍໄປລ້ຽງຕໍ່ ເຂົາກໍໃຫ້ ແຕ່ວ່າເຂົາກໍອີ່ຕົນຫັ້ນແຫຼະ ແຕ່ວ່າມັນເປັນທາງຮີດເຂົາເດ້ ແຕ່ກີ້ເດ້ ທາງດາກຈຶງ ເພາະວ່າອ້າຍກໍເປັນຄົນດາກຈຶງ ຄົນຕາຫຼຽງຫັ້ນນະ ຈັກຮູ້ຈັກບໍ່ດາກຈຶງ? ທາງດາກຈຶງ ທາງເຊກອງເຮົານີ້ແຫຼະ. ໂດຍ. ອໍ ເພາະວ່າເຂົາກໍຈະເອົາໄປລ້ຽງ ດຽວນີ້ກໍຊິບໍ່ໃຫຍ່ກວ່ານີ້ ໃຫຍ່ກວ່ານີ້ແລ້ວ ອາຈານ ໃຫຍ່ກວ່າປະມານສ່ຳນ້ອງນີ້ແຫຼະໄປ ແລ້ວກໍມັນມີລູກເອື້ອຍຂ້ອຍ ລູກເອື້ອຍແປວ່າພີ່ນ້ອງນີ້ແຫຼະນະ ຜູ້ຍິງຝາແຝດຄືກັນ ບັດນີ້ຝາແຝດ ບັດນີ້ພໍ່ແມ່ຫັ້ນໄປໄທເດ້ ພໍ່ ພໍ່ແມ່ໄປໄທ ແລ້ວກໍມີລູກຢູ່ໄທອີກຄົນໜຶ່ງ ຜູ້ຊາຍ. ບັດນີ້ລູກລາວກໍໃຫຍ່ສ່ຳເຈົ້ານັ້ນແຫຼະ. ໂດຍ. ຢູ່ບ້ານຫັ້ນ. ບັດນີ້ເຂົາຊິບໍ່ຈື່ໜ້າພໍ່ໜ້າແມ່ເພິ່ນຕິ ແຕ່ຝາແຝດໄດ໋ລະ ເຂົາຢູ່ນຳພໍ່ເຖົ້າແຕ່ຍັງນ້ອຍໆພຸ້ນແຫຼະ ແຕ່ປະມານສ່ຳນີ້ແຫຼະ ພໍດີພໍ່ແມ່ກໍບໍ່ມີເງິນບໍ່ມີອີ່ຫຍັງນີ້ແຫຼະ ເຂົາກໍໄປຫາເງິນຮັບຈ້າງຢູ່ປະເທດໄທ ກໍເລີຍມາ. ບັດນີ້ພໍ່ແມ່ເຂົາຊິມາ ມັນຍາກອີກ ລູກກໍບໍ່ຈື່ໜ້າພໍ່ໜ້າແມ່ອີກ ບັດນີ້ນີ້. ວ້າຍ ຕົນນີ້ພີ່ນ້ອງພຸ້ນນະ ຫາວນອນນະ ຫາວຢາກນອນ. ສະແດງວ່າພວກນ້ອງກໍນອນຢູ່ນີ້ລະເນາະ ດຽວນີ້ເນາະ. ໂດຍ. ຕາຍຕົນພີ່ນ້ອງເອີຍ ບັດໄຟກໍຕໍ່ນຳພໍ່ເຖົ້າບໍ? ໂດຍ. ໄຟນັ້ນກໍຕໍ່ນຳພໍ່ເຖົ້າ. ກາງມື້ນີ້ນ້ອງກໍໄປຮຽນຢູ່ບໍ່ມື້ນີ້? ກໍໄປແຕ່ບ້ານ. ນ້ອງກໍຮຽນຢູ່ທາງໃດ? ຮຽນທາງນີ້ບໍ່? ດອນຊາ. ດອນຊາ. ໂອ້ ທາງພຸ້ນບໍ່? ຂຶ້ນທາງພຸ້ນ. ໂດຍ. ອໍ ທາງພຸ້ນ ທາງເບື້ອງ. ບັດນີ້ຢູ່ນີ້ມີຮອດ ມ.ຫຍັງນະ ຢູ່ບ້ານນີ້? ມ.2 ຮອດແຕ່ ມ.2. ໂດຍ. ໂອ້ ແຕ່ນ້ອງຮຽນ ມ.3 ແລ້ວເນາະ. ໂດຍ. ນີ້ພີ່ນ້ອງ ນີ້ຕົ້ນນີ້ ເພາະວ່າອ້າຍເອງກະ ອ້າຍກະແຕ່ກີ້ເດີ ອ້າຍນີ້ກະຢູ່ນຳພໍ່ເຖົ້າແມ່ເຖົ້າຄືກັນນະ. ໂອ້ ໂດຍ. ພໍ່ແມ່ນ້ອງກະ ພໍ່ແມ່ອ້າຍນີ້ນະ ພໍ່ແມ່ອ້າຍລາວກະບໍ່ແມ່ນຊິປະດອກ ລາວກະໄປເຮັດວຽກຂອງລາວນະ. ຄືອ້າຍນີ້ຕອນຍັງນ້ອຍຫັ້ນຢູ່ດາກຈຶງພຸ້ນ ເຂດນອກພຸ້ນແຫຼະ ຢູ່ເຂດນອກ. ບັດນີ້ຫັ້ນພໍ່ແມ່ກະລົງມາທາງເຊກອງ ລົງມາທາງເຊກອງ ແລ້ວບັດນີ້ບ່າວໂກເອງກໍຢູ່ຫັ້ນແຫຼະ ນຳພໍ່ເຖົ້າແມ່ເຖົ້າ ຈົນຊິບໍ່ຈື່ໜ້າພໍ່ໜ້າແມ່ພຸ້ນໃດ໋. ຄວາມດົນເດ້ ຂ້ອຍຢູ່ຫັ້ນ ຈົນບໍ່ຈື່ໜ້າພໍ່ພຸ້ນ ໜ້າແມ່ພຸ້ນ. ບັດນີ້ຫັ້ນຄືຈັ່ງຊີ້ເນາະ ຄືເຮົາສວນທາງກັນນະ ເຮົາສວນທາງກັນ ແມ່ກໍມາແຫຼະ ພໍ່ກໍມາ ແຕ່ເຮົາບໍ່ຮູ້ເດ້ ເຮົາຍັງນ້ອຍໆ ຕອນຍັງນ້ອຍໆ ເຮົາກໍກາຍໄປແລ້ວເຫັນຢູ່ ເຂົາເອີ້ນ ເຂົາເອີ້ນຊື່ຂ້ອຍນີ້ລະ ແຕ່ເຮົາບໍ່ເຄີຍເຫັນພໍ່ເດ້ ບໍ່ເຄີຍເຫັນແມ່ບາດນີ້. ໂດຍ. ເຮົາກໍຕື່ນແລ້ວບາດນີ້ ເຮົາກໍຢ້ານຄືກັນແຫຼະ ສູ່ຄົນສູ່ຢ້ານ ແລ່ນບາດນີ້ ແລ່ນໄປຫາແມ່ເຖົ້າ ແມ່ເຖົ້າຂ້ອຍກໍສ່ຳແມ່ເຖົ້າເຈົ້ານີ້ແຫຼະ ສ່ຳນັ້ນແຫຼະ. ໂດຍ. ບາດນີ້ຕົວເອງກໍຢ້ານແລ້ວ ບໍ່ກ້າໄປແລ້ວບາດນີ້. ບາດນີ້ເພິ່ນວ່າຫັ້ນແຫຼະ ພໍ່ແມ່ເຈົ້າ ແມ່ເຖົ້າຂ້ອຍ ຂ້ອຍຈົນບໍ່ຢາກເຊື່ອພຸ້ນໃດ໋. ປະມານອາຍຸຂ້ອຍຕອນນັ້ນປະມານ 7-8 ປີນີ້ແຫຼະ ປະມານນັ້ນ. ຕອນນີ້ນ້ອງຈັກປີລະ? 14. 14. ໂດຍ. ອໍ 14 ປີ ປາໂກຕອນນັ້ນຍັງນ້ອຍໆໜຶ່ງນີ້ ຕອນພໍ່ແມ່ຫ່າງກັນນະ. ແຕ່ວ່າບໍ່ແມ່ນວ່າພໍ່ແມ່ຊິປະກັນດອກ ເພາະວ່າຂ້ອຍມີນ້ອງຫັ້ນສາມຄົນ. ໂດຍ. ສາມຄົນ. ບາດນີ້ເພິ່ນກໍແຍກຍ້າຍເດ້ ມັນມີຫຼາຍຄົນນີ້ ມີແຕ່ຜູ້ຊາຍ ເອື້ອຍຂ້ອຍຄົນດຽວ. ລາວກໍປະຂ້ອຍ ປະຂ້ອຍຢູ່ນຳແມ່ເຖົ້າ ຈົນມາຮອດໃຫຍ່ພີ້ ຈຶ່ງໄດ້ຮູ້ວ່າ ເອີ ໜ້າຕາແມ່ແນວນີ້ ແລະ ໜ້າຕາພໍ່ແນວນີ້. ອັນນີ້ກໍຈຶ່ງມາຮອດປັດຈຸບັນນີ້ ຈຶ່ງໄດ້ຢູ່ນຳພໍ່ນຳແມ່. ແຕ່ກີ້ ໂອ້ຍ ຂ້ອຍກໍຢູ່ນຳແມ່ເຖົ້າຄືກັນແຫຼະ ຕິດແມ່ເຖົ້າຄືກັນເດ້ ແຕ່ກີ້ນີ້. ຄືພວກນ້ອງຄືກັນ ກໍຄືຊິຕິດແມ່ເຖົ້າແລ້ວເນາະ. ໂດຍ. ແຕ່ວ່າບໍ່ຕິດບໍ່ໄດ້ ເພາະວ່າເຮົາຢູ່ນຳເຂົາແຕ່ຍັງນ້ອຍໆພຸ້ນເດ້. ໜ້າພໍ່ໜ້າແມ່ເຮົາກໍເຫັນແຕ່ຄາວໜຶ່ງ ເຮົາຊິຈື່ບໍ່ລະ? ນີ້ເອົາງ່າຍໆ ນີ້ຄືພວກນ້ອງ ນ້ອງສອງຄົນນີ້ ນ້ອງເຈວ່າອີຫຍັງ ເຈມວ່າອີຫຍັງ ຊື່ລະ ເຈ ເຈນເຈເນາະ. ໂດຍ. ຖ້າເວົ້າໃຫຍ່ມານີ້ບໍ່ຈື່ເດ້ໜ້າພໍ່ໜ້າແມ່. ຍັງໜ້າຮັກຢູ່ພີ່ນ້ອງເອີຍ. ຈັກປີລະ ປະມານໄດ້ບໍ່ 2 ປີເນາະ? ສອງ ປະມານຊິເຂົ້າສາມແລ້ວ. ປະມານນັ້ນ. ບ່າວຕຽງເພິ່ນກໍຝາກເງິນມາໃຫ້ຢູ່ບໍ່? ກະ ທາງບ່າວອານົງຫັ້ນນະ. ໂດຍ. ເມື່ອກີ້ບ່າວອານົງໃຫ້ເງິນເທົ່າໃດ? 320,000. ອໍ ທາງຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນຝາກບໍ່? ໂດຍ. ອໍ ຝາກນຳນ້າບ່າວອານົງ ຝາກໃຫ້ນ້ອງ ຊື້ນ້ຳມັນໄປໂຮງຮຽນ ຊື້ຂອງກິນ ຂອງຢາກແນວນັ້ນ. ເອົາ ອ້າຍຖາມໂຕນີ້ນີ້ ຖ້າວ່ານ້ອງມີເງິນ ນ້ອງຊິເຮັດຫຍັງກ່ອນ? ຊິຊື້ຫຍັງກ່ອນ? ຊິໃຊ້ຫຍັງກ່ອນ? ກໍຊື້ແນວບໍ່ມີ ແປ້ງນົວ ເກືອ ປະມານ. ເອົາຫຼັກໆ ສົມມຸດວ່ານ້ອງມີເງິນ ປະມານຢູ່ 20 ລ້ານໄປ 20 ລ້ານ. ສົມມຸດວ່າ 20 ລ້ານນີ້ ນ້ອງຊິຊື້ຫຍັງກ່ອນ? ນ້ອງກະເຮັດໄມ້ກ່ອນ. ແບບເຮັດເຮືອນກ່ອນ ເລື່ອງເຮືອນກ່ອນເນາະ. ໂດຍ ໂດຍ. ເພາະວ່ານ້ອງກະຍັງຢູ່ເຮືອນ ແບບວ່າຍັງຢູ່ດິນເຂົາເນາະ. ໂດຍ. ພີ່ນ້ອງເອີຍ ນ້ອງຍັງຢູ່ດິນເຂົາເດ້ຕອນນີ້ ເພາະວ່າອີກຢ່າງກະຖືກກັນຢູ່ຕິ ນຳເຂົາ. ກະຖືກ. ກະຍັງຖືກກັນຢູ່ ແຕ່ກໍຍາກແຫຼະ ດິນເຂົາ. ເພາະວ່າດິນເຂົາເນາະ. ໂດຍ. ພີ່ນ້ອງເອີຍ ຕອນນີ້ກໍຄ່ຳແລ້ວພີ່ນ້ອງ. ໂອເຄ ອ້າຍກະບໍ່ມີຫຍັງ ອ້າຍກະມາຖ່າຍໃໝ່ໆເດີ. ໂດຍ. ອ້າຍມາໃໝ່ໆ ມື້ນັ້ນອ້າຍກະບໍ່ໄດ້ມານະ ຄາວຽກ ໂຕມື້ບ່າວຕຽງທອງເພິ່ນມາ ອ້າຍກະຄາວຽກເລີຍບໍ່ໄດ້ມາ. ມື້ນີ້ບ່າວລີເພິ່ນມາ ກະເລີຍວ່າມານຳເພິ່ນກັບບ່າວອານົງ. ມື້ອື່ນກະຜູ້ໃດເຫັນຄລິບນີ້ເນາະພີ່ນ້ອງເນາະ ຜູ້ໃດເຫັນຄລິບນີ້ກະຊິແຈ້ງຂ່າວອີກຕື່ມເນາະ ເພາະວ່າບ່າວຕຽງທອງເພິ່ນກະຊິເດີນໄປທາງເມືອງກະລຶມພຸ້ນເດີພີ່ນ້ອງເອີຍ. ກະຢ່າລືມຕິດຕາມກັນເດີພີ່ນ້ອງເດີ ເພາະວ່າທາງນັ້ນກະແບບວ່າອັກຄີໄຟໄໝ້ເນາະ ໄຟໄໝ້ເຮືອນປະຊາຊົນເບິດຫຼັງເລີຍ ທັງໝົດກະ 36 ຫຼັງ ໄຟໄໝ້ເບິດທາງນັ້ນ. ເປີດ ເປັນຕາອີ່ຕົນ ທັງບັດນີ້ທັງບ້ານຂອງນ້ອງນີ້ກະ ບາງທີກະບ່າວໂກກັບບ່າວນຸ່ງກະຊິໂຈະໄດ້ບັດນີ້ນີ້ ຊິໂຈະໄວ້ຫັ້ນນະ ບັດມື້ອື່ນມື້ຮືພຸ້ນແຫຼະ ສອງສາມມື້ພຸ້ນແຫຼະ ຈຶ່ງໄດ້ກັບມາເດີ ທາງນີ້ເດີ. ໂດຍ. ສຳລັບຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ. ໂດຍ. ຂອບໃຈເດີນ້ອງເດີ. ໂດຍ ຂອບໃຈ. ໂຕ ນີ້ແຫຼະພີ່ນ້ອງ ເຮືອນຂອງນ້ອງນຳພີ່ນ້ອງເນາະ. ພີ່ນ້ອງ ສຳລັບຄລິບນີ້ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ.